ຍາມແລງ. ໂອ້ ເປັນກະສອບເລີຍບໍ່? ຜັກກາດເດ້. ທາງລຸ່ມຜັກສູດເດີ. ຜັກຫົວກາດ ບັກກາດຫໍ່ ພີ່ນ້ອງເນາະ. ໂດຍ. ໂອ້ ໄດ້ເລື່ອງເດ້ນີ້. ບໍ່ ຊ່ອຍກັນ ບໍ່ ຊ່ອຍກັນ ບໍ່ເຫັນ. ຮະ? ໄປພຸ້ນກໍໄດ້. ມີຫຼາຍໄດ໋ນີ້ ມະເຂືອ ມະແຂ້ງ ພີ່ນ້ອງ ຫຼາຍ ມີໄອ້ແດງ. ໂດຍ ຢູ່ຫັ້ນສີ່ເຮືອ. ມີໄອ້ແດງແດ່ ໄຮ່ນີ້ ມະເຂືອ ຜັກຊູແລ້ວ ເອົາໄປຂາຍບໍ່? ຍັດໃສ່ລົດເຈົ້າເຕັມ. ໄດ້ຢູ່. ເລາະແຕ່ນີ້ຮອດສາລະວັນພຸ້ນໄດ້ ສາລະວັນບໍ່ມີເດ້. ເອົາໄປ ສາລະວັນ ບຸນ ໄປຖວາຍຢູ່ວັດກໍໄດ້. ໂອ້ ເດີ. ຢູ່ວັດ. ວັດເລີຍບໍ່? ອ້າວ ມັນດີໄດ໋ ພານ້ອງນຸ່ງເຂົ້າວັດເຂົ້າວາ. ອໍ ບໍ່ ເຂົ້າມາ. ໂອເຄ ຂອບໃຈເດີ. ໂດຍ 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 ໂອເຄເນາະ. ໂດຍ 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 ໄດ້ເລື່ອງເນາະ ປະທານເຈັບນີ້. ໂອ້ ຈະດົກເດີນໆ ພີ່ນ້ອງເອີຍເນາະ. ວ່າຊິກັບກະ ນ້ອງໜູວ່າຊິເອົາຂອງຝາກອີກແຫຼະ ຈັກຝາກອີ່ຫຍັງ. ຄັນວ່າບໍ່ກິນຕຳສົ້ມຍັງພໍແລ້ວ. ເອົາ ສະບາຍດີ ພີ່ນ້ອງເອີຍເນາະ. ສະບາຍດີເດີ. ວ່າກິນຂອງຝາກຂອງຕ້ອນ ກິນຕຳບັກຫຸ່ງແລ້ວກະຍັງຊິເອົາເມື່ອຍບໍ່? ເຈັບ. ເອົາ ກິນຕຳບັກຫຸ່ງແລ້ວແລ້ວເດ້ນ້ອງ ຍັງຊິໃຫ້ຫຍັງ? ຊິເອົາຜັກມາໃຫ້. ຜັກອີກ. ໂດຍ ມາຕ້ອນພີ່ນ້ອງ. ມາຕ້ອນພີ່ນ້ອງ. ບຶດດອກ. ມີຜັກກາດ. ເອົາເມືອ ໃສ່ຜັກກັນ ຂອງນ້ອງເອງບໍ່? ໂດຍ ຂອງປ້າ. ເພິ່ນເອົາເມືອມື້ນັ້ນເດ້ ເພິ່ນເອົາມາໃຫ້ມື້ນັ້ນ. ຜັກຫົວຂາວຫັ້ນນະ. ອໍ ເພິ່ນມາໃຫ້ມື້ນັ້ນກໍໝົດ ໄປແຈກຢູ່ບ້ານ. ອ້າຍແຈກເຂົາຄົນລະສອງສາມຫົວ ຍາດກັນຊ້ຳ. ແລ້ວນັ້ນບໍ່ມີຜັກເດ້. ເອີ ບໍ່ມີ ຍາດກັນ ຈັກຮ້າຍກັນ ເຮົາບໍ່ໄດ້ເດ້ ຂອງພີ່ຢ່າໃຫ້ກັນ. ເອີ ເອົາມາໃຫ້ເຂົານະ. ເອີ ອີ່ຕົ້ນເຂົານະ. ເອີ ເອົາເມືອໃຫ້ພວກອ້າຍ. ເພິ່ນກໍໄດ້ບຸນ. ເອີ ໂດຍ ໂດຍ ໂດຍ. ເອີ ກໍມີຢູ່ ເກັບຢູ່ແຫຼະ ເລັກໆນ້ອຍໆ ແບ່ງກັນໃຫ້ນັ້ນແດ່ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ເດີເນາະ. ຂ້ອຍຄ່ຳຍາມແລງ ໂອ້ ເປັນກະສອບເລີຍບໍ່? ຜັກກາດເດ້. ທາງລຸ່ມຜັກສູດເດີ. ຜັກຫົວກາດ ບັກກາດຫໍ່ ພີ່ນ້ອງເອີຍເນາະ. ໂດຍ. ມັນບໍ່ແມ່ນຜັກຊູເນາະ. ຜັກຊູຢູ່ລຸ່ມ. ຜັກຫໍ່ ກໍແຊບເດ້ ເຈົ້າຕົ້ມຈ້ຳແຈ່ວເດ້. ຕົ້ມຈ້ຳແຈ່ວລວກ ບໍ່ແມ່ນຕົ້ມລວກ. ເອີ ເອີ ລວກຈ້ຳແຈ່ວ ແລ້ວກໍໃສ່ປາແດກເດ້. ກິນ. ອັນນີ້ກໍເປັນໄຮ່ເຂົານີ້ ອ້າຍໃຫ້ຢູ່ພຸ້ນສ່ຳນີ້ແຫຼະ ຍາດກັນ. ໃຫ້ໃຜນີ້? ພິເສດເລີຍ ມີບໍ່ພິເສດ? ແນວນີ້ແຫຼະ. ຢາກໃຫ້ຜູ້ນີ້ ຢາກໃຫ້ບ່າວເຈັບ. ນີ້ແຫຼະ. ເອົານະ ເອົາຈິງເອົາຈັງເດ້ ເຮັດດີເດ້. ຈິງຈັງແມ່ ບ່າວເຈັບ ເອົາຈິງຈັງ ເອົາຖາມ ສ່ຳນີ້ ໃຫ້ອ້າຍນົງຖາມເບິ່ງຈິງຈັງເລີຍຊະ. ເຊົານະ ຕໍ່ໄປຊິບໍ່ຢອກເລີຍ. ບໍ່ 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 ບໍ່. ເອົາ ບໍ່ຢາກ ແລ້ວແຕ່ເຂົາຕອນນັ້ນ ຢ່າໄປ ເອົາລົດກ່ອນເດີ ເອົາລົດກ່ອນ. ໂດຍ ໂດຍ ໂດຍ. ເອົາລົດກ່ອນ ຫຼືແບກໄປເລີຍບໍ່? ໄປ ໄປຕິ ໄປ. ເອົາອັນນັ້ນຢູ່ຫັ້ນກ່ອນກໍໄດ້. ໄປນະ ໄປຖອດລົດກໍໄດ້ ໄປ. ໄປ ສອງຄົນລະຄືເດ້. ໂອ້ ໂຈ້ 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 ໂຈ້. ໂອ້ ໄດ້ເລື່ອງເດ້ນີ້. ບໍ່ ຊ່ອຍກັນ ບໍ່ ຊ່ອຍກັນ ບໍ່ເຫັນ. ເຫຼືອປາກເລີຍ. ເອີ ມັນຫຼາຍນີ້ ໄປຂາຍໄດ້ຫຼາຍແສນເຕີບເດ້ໜູ. ມາຕາມແສງເດີ ມາຕາມແສງເດີ ມາຕາມແສງເດີ. ໄດ້ບໍ່? ເອີ ໂອ້ ຖືກໝາກອຶ. ຮະ? ໄປພຸ້ນກໍໄດ້. ມີຫຼາຍໄດ໋ນີ້ ມະເຂືອ ມະແຂ້ງ ພີ່ນ້ອງ ຫຼາຍ ມີໄອ້ແດງ. ເອີ ໂດຍ ຢູ່ຫັ້ນສີ່ເຮືອ. ມີໄອ້ແດງແດ່ ໄຮ່ນີ້ ມະເຂືອ ໝາກອຶ ຫຍ່ອມອຶ ໂອ້ ຊຳມະປິໄປ. ໂອ້ຍ ໄດ້ແລ້ວ ສ່ຳນີ້ກະ ມີໄອ້ແດງກະເພິ່ນ ຫຼາຍຢູ່ສວນ. ຈັ່ງຊັ້ນແຫຼະ. ໝາກກະໂພດກະເກັບບໍ່ທັນ. ຮະ ກະໂພດກະຫຼາຍ. ໂດຍ. ໂອ້ ເຕັມສວນ. ເອົາ ບໍ່ໄດ້ຂາຍບໍ່ໜູ? ບໍ່ ປູກໄວ້ກິນແບບແຂນເດ້ ຊາຍແດນ. ຄືວ່າຂາຍເຂົາຍັງເວີຍ ລາຄາຖືກແພງເດ້ຢູ່ຕະຫຼາດນີ້ ໝາກກະໂພດນະ. ອັນນັ້ນ ອັນນັ້ນລາວມາຂາຍມື້ນັ້ນເທົ່າໃດ 9 ພັກ 10 ພັນ. ນັ້ນ ມາຂາຍຈົນຮອດນີ້. ອັນນັ້ນແຫຼະ ເຮົາຊື້ເສີຍຖົງໜຶ່ງ. ຖ້າຈະມີລົດກໍ ຈະມີລົດກໍພໍໄປແຫຼະຈ້ະ ເລາະຂາຍຄັນມີເວລານະ ແຕ່ກໍບໍ່ໄດ້ຫຼາຍ ບໍ່ໄດ້ຫຼາຍດອກພີ່ນ້ອງເນາະ. ໄດ້ ລູກເຕົ້າ ຍາກລູກເຕົ້າ ລູກເຕົ້າ. ພາໄປ ພາໄປຂາຍເລີຍ ທາງຫຼັງລົດເຮົານີ້ເຕັມບໍ່? ບໍ່ພໍດອກ ລົດອ້າຍນີ້. ບໍ່ ລົດນ້ອງ. ລົງທຶນບໍ່? ບໍ່ແມ່ນລົງທຶນ ຕົວຢ່າງວ່າ ຊ່ຳມື້ໜຶ່ງມື້ດຽວເຮົາເຮັດໄດ້. ໄດ້ບໍ່? ມື້ໜຶ່ງມື້ດຽວ ຕົວຢ່າງວ່າເຈົ້າມີ ຂ້ອຍກໍເອົາມາສົ່ງມື້ໜຶ່ງມື້ດຽວເດ້. ຄັນຕະຫຼອດກໍຢ້ານເຮົາບໍ່ວ່າງອີກ ເຮົາກໍມີວຽກເດ້ເນາະ. ບໍ່ເປັນຫຍັງ ຄັນມື້ດຽວກໍ ແຕ່ຫຼາຍເຕີບບໍ່ເນາະ? ຫຼາຍບໍ່ໂພດ? ເຂົ້າໂພດນະ? ກໍພໍໄດ້ກິນ. ປະມານສອງສອບສາມສອບໄດ້ບໍ່? ບໍ່ໄດ້ປູກຂາຍນະ. ຫາບໍ່ໄດ້ຂະໜາດ ບໍ່ ຄັນເພິ່ນຢາກຂາຍໃນລົດເຮົາກໍ ບໍ່ ປະມານ ເຮົາບໍ່ເຄີຍຂາຍດອກ ສອບໜຶ່ງ ບໍ່ມີເວລາ ສາມສອບ ສີ່ສອບ ຫ້າສອບ ຫົກສອບໄດ້ລົດເຮົາ. ມັນກໍໄດ້ແຫຼະ ມັນໄດ້ເປັນນັ້ນພຸ້ນ ນ້ຳໜັກເຂົ້າສາມສອບ ສີ່ສອບຍັງໄດ້ ຊິວ່າສັງກະໂພດ ໄດ້ ທັງຫຼັງ ທັງອັນນີ້ ບ່ອນເຮົາຂີ່ກໍໄດ້ ກໍໄດ້ ຈົນເຕັມ ມັນກໍໄປ ຄັນວ່າຊິຂາຍ 10 ສອບໄດ້ຢູ່ ຮອດບໍ່ 10 ສອບ? ໂອ້ເນາະ ຄັນມັນແກ່ບາດດຽວມັນກໍຮອດຢູ່ ແຕ່ ສົມມຸດເນາະ ໂຕນ ເປັນງວດ ເປັນງວດ ສົມມຸດໄປຂາຍເນາະ ໄປຂາຍຊະ ໂຕນີ້ບໍ່ນຶກພາບ ໄປຂາຍກະໂພດຊະ ຂີ່ລົດເກັງ ໃຜຊິຊື້? ຂ້ອຍຢ້ານເຂົາບໍ່ຊື້. ບໍ່ ຂີ່ລົດເກັງໃດ໋ ຂີ່ລົດເກັງໄປຂາຍ ບໍ່ ເຮົາກໍຖ່າຍຄລິບເລີຍ ເຮົາກໍວ່າຊື້ເດີ ຊື້ເດີ ເຫັນບໍ່? ຕອນນັ້ນວ່າດອກ ຕອນນັ້ນ ຖ່າຍຄລິບຊື້ເດີ ເຂົາກໍຮູ້ເດ້ ເຂົາກໍມາຊື້ ເຮົາຫຼຸດໃຫ້ ຫຼຸດໃຫ້ ຈຸບບໍ່ຄ່ານ້ຳມັນລົດ ແພງໄດ໋ເນາະ. ເກົ້າພັກ ແຕ່ເຈົ້າຂີ່ລົດເກັງ ໝູ່ຕໍ່ເຈົ້າອີກ. ເລື່ອງນ້ຳມັນເນຍ ເລື່ອງນ້ຳມັນເດີ ເຮົາຊິເຕີມເອງ ແຕ່ວ່າລາວໄດ້ເທົ່າໃດກໍໃຫ້ເພິ່ນຫັ້ນນະ. ກໍແລ້ວແຕ່ ເຕັມໃຈເຮັດເດ້. ມັນແກ່ໝົດບໍ່ ທັນແກ່ບໍ່? ມີຕົວແກ່ ມີຕົວບໍ່ ແບບມັນ ເຮົາປູກເປັນງວດ ເປັນງວດ ເຮົາເຜື່ອໄວ້ກິນຕົວນີ້ເບິດ ກິນຕໍ່ເລີຍ. ເພິ່ນປູກກິນ ບໍ່ໄດ້ຂາຍເນາະ. ຖ້າວ່າຊິປູກຂາຍກໍບໍ່ຍາກ ປູກຂາຍມັນກໍບໍ່ມີເດີ ທີ່ເຮົາປູກຜັກນີ້ ຖ້າປູກຂາຍກໍບໍ່ຍາກ ຊາຍແດນເຮົາກັບເຂົາຈັ່ງຊີ້. ອ້າຍເຈັບ ເຈົ້າຊິພາໄປຂາຍເອງ. ມີແຕ່ຜັກຊູອັນນີ້ ຜັກຊູແຫຼະ ເອົາໄປຂາຍບໍ່? ຍັດໃສ່ລົດເຈົ້າເຕັມ ໄດ້ຢູ່. ເລາະແຕ່ນີ້ຮອດສາລະວັນພຸ້ນໄດ້ ສາລະວັນບໍ່ມີເດ້. ເອົາໄປແຈກພີ່ນ້ອງ. ນັ້ນແຈກຫຍັງຂາຍ? ໂອ້ ພີ່ນ້ອງທີມງານ ແຕ່ບ້ານຈະກຳໄປລຸ່ມກໍບໍ່ມີ. ວ້າວ ໝູ່ບອກໃຫ້ເຈົ້າຫາເງິນ ບໍ່ແມ່ນໄປແຈກ ຫາ ເອົາຜັກຫົວຂາວແບບນີ້ ເຮົາກໍຖິ້ມຊື່ໆຢູ່ສວນ ຄືວ່າງນັ້ນ ຖິ້ມບໍ່ຕົວນີ້? ຖິ້ມຈົນເບິດ. ໂອ້ ນີ້ກໍບໍ່ໄດ້ຂາຍ ແລ້ວວາງເລີຍໄປຫາ ແບບວ່າມັນເນົ່າທາງໜ້າເດ້ ເຂົາກໍບໍ່ຊື້ ເຮົາປອກວິດຢູ່ ແຕ່ວ່າເຂົາກໍ ຖ້ານ້ອງມັນ ນ້ອງເພິ່ນວ່າງມື້ໃດ ເອົາກໍບໍ່ຍາກ ຖ້າເພິ່ນວ່າງ ໄປເຮັດບຸນນຳກັນນະ ໃຫ້ເພິ່ນໄປເຮັດບຸນ ໄປຖວາຍຢູ່ວັດກໍໄດ້. ໂອ້ ເດີ ຢູ່ວັດ ວັດເລີຍບໍ່? ອ້າວ ມັນດີໃດ໋ ພານ້ອງນຸ່ງເຂົ້າວັດເຂົ້າວາ. ອໍ ບໍ່ ຄວາມໝາຍກໍຄື ຈົວຄູບາໃຫ້ເຮັດແນວກິນບໍ່? ມັນມີເດ້. ມີບໍ່? ໝົດບໍ່? ມີຄົນເຮັດກິນເດ້ ເຮັດ ມີແມ່ຊີແມ່ຫຍັງ ມັນຈະຖືເປັນວັນເດ້ ເປັນວັນ ເປັນວັນເຂົາເຮັດນະ. ເຂົາເອີ້ນວ່າຈັງຫັນ ເປັນກຸ່ມ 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 ເປັນກຸ່ມຫັ້ນແຫຼະ ວັນເສົາ ເຂົາກໍໄປຊ່ອຍເປັນກໍໄດ້. ອໍ ແລ້ວກໍນອກຈາກນັ້ນກໍໄປແຈກໄປຈ່າຍກໍໄດ້ ເຈົ້າບໍ່? ຫຼືວ່າລາວຈະ ຄົນທຸກຄົນຍາກ ຄົນທຸກຍາກກໍໄດ້ ເຫຼືອຈາກນັ້ນກໍໄປ ບໍ່ແມ່ນຊິໄປໃຫ້ໝົດບາດດຽວນະ ໃຫ້ຢູ່ວັດ ເຂົາກໍກິນບໍ່ໝົດດອກຢູ່ວັດເນາະ. ໂດຍ ໃຫ້ສ່ຳ ເອົາ 10 ໂລບໍ່ເນາະ. ໂດຍ ແລ້ວກໍໄປແຈກຈ່າຍຄົນທຸກອີກ ບໍ່ອຶດດອກ. ຈັ່ງຊັ້ນແຫຼະເດີ. ໂດຍ ຂອບໃຈ ຂອບໃຈຫຼາຍ ທີ່ໃຫ້ຂອງຝາກຂອງຕ້ອນໄປເນາະ. ໂດຍ ເປັນຜັກນັ້ນແຫຼະ ເພິ່ນສອງເທື່ອແລ້ວເພິ່ນໃຫ້ໄປເນາະ. ຜັກແລ້ວ ໂອ້ຍ ໄດ້ແລ້ວສ່ຳນັ້ນ ພີ່ນ້ອງເອີຍເນາະ. ເພິ່ນກະບໍ່ມີຫຍັງຢາກນັ້ນຕອບແທນເພິ່ນວ່າ ມີແຕ່ຜັກນີ້ແຫຼະ ມີແຕ່ໃຫ້ທີມງານ ແລ້ວບ່າວນົງກະເມືອແບ່ງ ແລ້ວກະຊິໃຫ້ທັງ ເອີ້ນວ່າຄົນຂ້າງບ້ານແຫຼະ ເຂົາກະ ໂດຍ ຢາກຄືກັນ. ໂດຍ ແຕ່ກັບພີ່ນ້ອງທັງເອື້ອຍເພິ່ນນັ້ນແຫຼະ. ໂດຍ ບໍ່ຕູນຫົວໜຶ່ງພໍລະ. ກໍໃຫ້ໝົດນັ້ນແຫຼະ ພີ່ນ້ອງເນາະ. ໄປ ພີ່ນ້ອງ ເດີນທາງກ່ອນເດີ. ໂດຍ ເອົາ ເດີນທາງປອດໄພເດີ. ຄ່າເຮັດວຽກເຮັດງານ ພີ່ນ້ອງເນາະ ເພິ່ນຈະອາບນ້ຳໃນແຫຼະ. ເອົາເລີຍ ໄປກ່ອນ. ນອນນີ້ບໍ່? ນອນບໍ່ໄດ້ ຜິດຮີດ. ເອົາ ຜິດກໍເປັນຫຍັງ 3 ປີພຸ້ນແຫຼະເຈົ້າ. 3 ປີບໍ່? ໂອ້ຍ ເຮັດດີໄດ໋ ບໍ່ເຫັນໃນຄລິບໄດ໋ ອ້າຍປິດເລີຍໄດ໋ ພີ່ນ້ອງເອີຍ ເດີນທາງ. ເຂົ້າມາເລີຍ. ອ້າວ ພີ່ນ້ອງເອີຍ ໂອ້ ຈົນມືດເນາະ ມືດ ສະບາຍດີເດີ. ໂດຍ ສະບາຍດີ ບ່າວຕູນຈັບກ້ອງໃຫ້ໜ້ອຍເນາະ. ໄປ ຂຶ້ນ. ໂດຍ ໝວກ ໝວກ ນ້ອງລືມໝວກ. ລືມໝວກບໍ່? ໂດຍ ໄປເອົາໄປ. ພີ່ນ້ອງເອີຍເນາະ ແສງໄຟມັນກະເປັນສີຟ້າເວີຍເນາະ ເພິ່ນໃສ່ໃຫ້ ມັນເປັນສີຂາວນະ. ມັນກໍເລີຍເປັນສີແນວນີ້ແດ່ ພີ່ນ້ອງເອີຍເນາະ. ເພາະວ່ານ້ອງໜູເພິ່ນມາຢ້ຽມຢາມທາງບ່າວເຈັບຫັ້ນແຫຼະ ຢ້ຽມຢາມທາງບ່າວຕູນ ພີ່ນ້ອງ. ບ່າວຕູນກໍບໍ່ເຄີຍເຂົ້າມາດອກ ກໍເລີຍວ່ານ້ອງເພິ່ນໂທຫາບ່າວນົງ ພີ່ນ້ອງ ໂທຫາວ່າມາເອົາຜັກແດ່ອ້າຍ ຖ້າມາ ເພິ່ນເຫັນ ເພາະວ່າບ່າວນົງກັບບ່າວເຈັບໂທຫາແຫຼະ ມາເອົາຜັກ ເພິ່ນວ່າເກັບໃຫ້ ເກັບໃຫ້ເພິ່ນ ຜັກ ເອົາເມືອກິນ ເພິ່ນວ່າ ພີ່ນ້ອງເນາະ. ກໍເລີຍວ່າ ເພິ່ນໃຫ້ຜັກ ບ່າວນົງກໍຊື້ອັນນັ້ນໃຫ້ ອີຫຍັງ ແມ່ນຫຍັງໂຕ ຊື້ຊີ້ນ ແມ່ນບໍ່ຊິ ບ່າວນົງຊື້ຊີ້ນ ເອົາລາວ ບໍ່ ເອົາ ຈະໄປກິນເຂົ້າພຸ້ນ ໄປເອົາຂອງກິນບໍ່ ໄປເອົາລູກບໍ່ ໄປແມ ຂຶ້ນແມ ໄປ ໄປ ເອົາລູກມາ ເອົາລູກບໍ່ ໄປຂຶ້ນເລີຍ ໄປ ໄປຂຶ້ນ ຍັງດອກຫຼາຍຄົນ ເອົາ ເຮົາກໍເປີດຄລິບເລີຍ ຊິເປັນຫຍັງ ເປັນຫຍັງ ເອົາບໍ່ ຄັ້ງແລກນ້ອງໜູ ເປັນຄັ້ງແລກນ້ອງໜູບັດນີ້ ຈັ່ງໃດກໍເປັນຄັ້ງຫຼາຍໆເທື່ອຢູ່ດອກ ປະທານເຈັບເພິ່ນຊິພາໄປທ່ຽວ ລົດໄປເຈັບເຄີຍຂຶ້ນ ເດ້ ຍັງບໍ່? ຍັງ ລົດຕົວຂ້ອຍລະຊິມາເອົາ ສອງສາມເທື່ອ ເອີຍ ແລ້ວ ມື້ນັ້ນເນາະ ໄປເສຍຫຍ້າບ່າວຕຽງແມ່ນບໍ່? ໄວ້ຊິມາເອົາ ບໍ່ເຊື່ອໃຈ ໜັກໜ່ວງແຫຼະ ບໍ່ເຊື່ອແລ້ວເນາະ ຕົວະຫຼາຍເທື່ອ ບໍ່ ແບບບັດຊິໄປຮັບແລ້ວນ້ອງເພິ່ນມາກ່ອນ ເຂົາວ່າ ເອົ້າ ບໍ່ເປັນຫຍັງ ນ້ອງເພິ່ນວ່າ ມັນມາຊ່ວຍເດ້ເວີຍ ເຈົ້າມາຊ່ວຍ ມາຊ່ວຍເດ້ ບໍ່ແມ່ນວ່າເຮົາບໍ່ຢາກຮັບ ໄປເອົາລູກເພິ່ນໄປໜ້ອຍເນາະ ນ້ອງເພິ່ນຝາກໂທຫາບ່າວນົງ ແລ້ວເພິ່ນແຊັດຫາວ່າມາເອົາຜັກແດ່ ຜັກເມືອກິນ ແລ້ວກໍແບ່ງໃຫ້ນ້ອງນຸ່ງ ແລ້ວກໍແບ່ງຄົນໃນເຮືອນແດ່ເນາະ ຄົນຢູ່ຂ້າງເຮືອນນັ້ນແຫຼະ ເຂົາກໍບໍ່ມີເດ້ ເຂດທ່າແຕງ ມີແຕ່ຊື້ຫັ້ນແຫຼະ ຕ້ອງໄດ້ຊື້ກິນຫັ້ນນະ ມັນບໍ່ໄດ້ ເຂົາປູກແຕ່ຜັກບົ້ງ ຜັກບົ້ງ ຜັກຂົມ ຜັກຫຍັງ ຜັກຊູນີ້ຍາກເດ້ ກັບຜັກຊູ ຜັກກາດຫໍ່ນີ້ ຢູ່ນີ້ບໍ່? ໂອເຄ ຂອບໃຈເດີ ໂດຍ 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 ໂອເຄເນາະ ໂດຍ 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 ໄດ້ເລື່ອງເນາະ ປະທານເຈັບນີ້ ຢ່າໃຈເດີ ໂດຍ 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 ບາຍບາຍກັນອີກບໍ່ບັດນີ້? ເອົາເລີຍ ແລ້ວແຕ່ເຈົ້າເດີ ບໍ່ ນ້ອງເພິ່ນບາຍບາຍ ແລ້ວກໍວ່າ ໂດຍ ບໍ່ກ້ານະ ບໍ່ກ້າຄິດຫຍັງຫຼາຍກັບນ້ອງ ຢ້ານນ້ອງເພິ່ນຜິດຫວັງ ບໍ່ ແລ້ວແຕ່ ພີ່ນ້ອງເອີຍເນາະ ມັນບໍ່ຮູ້ດອກອະນາຄົດ ຢ້ານດຣາມາອີ່ຫຍັງ ເຮົາຢ້ານເຮັດຫຍັງກັນ ຈົນແບບບໍ່ມີແບບ ຊິຢອກໃຜກໍບໍ່ກ້າບໍ່? ບໍ່ກ້າ ແຕ່ ຊິລົມໃຜກໍບໍ່ກ້າ ແຕ່ກັບນ້ອງເດີມຫັ້ນແຫຼະ ພີ່ນ້ອງເນາະ ເພິ່ນກໍດຽວນີ້ກໍບໍ່ກ້າເລີຍນະ ຢາກເວົ້າຫຍັງກໍບໍ່ກ້ານະ ເພາະວ່າມັນຜິດພາດໄປແລ້ວເດ້ ຕອນນັ້ນມັນກໍ ເຮົາກໍເປັນບົດຮຽນ ນີ້ເນາະ ແລ້ວກະນ້ອງຄືບໍ່ເຈັບກໍຢ້ານເລີຍແມ່ເນາະ ຢ້ານ ລະແວງເລີຍ ບໍ່ເໝາະສົມກັບໃຜນະ ຄືນ້ອງໜູກໍເບິ່ງຮູບຮ່າງໜ້າຕາແລ້ວກໍໄດ້ນະ ທຽບໃສ່ເຮົາ ກ່ຽວດອກ ເຮົາບໍ່ດູຖູກຕົວເອງນະ ມີແຄ່ໃຈ ມັນຢູ່ທີ່ໃຈເຮົາພີ້ວ່າ ເຮົາຊິປ່ຽນແປງບໍ່ ເຂົ້າໃຈບໍ່? ເບິດຊັ້ນນີ້ແຫຼະ ບໍ່ເຈັບ ກະດີນີ້ ກະດີຫຼາຍຢ່າງເດ້ເນາະ ປ່ຽນແປງຫຼາຍຢ່າງເດ້ ກະດີແລ້ວ ມີແຕ່ຄັນວ່າ ຖ້າວ່າເຮົາມັກແທ້ ແມ່ນບໍ່ຕູນ? ແມ່ນໆ ເຮົາຕ້ອງໃຫ້ເຂົາເຫັນ ແມ່ນ ບໍ່ແມ່ນວ່າຮັກແຄ່ຫຼິ້ນໆເດ້ ແມ່ນໆ ໂຕນີ້ ຖ້າມັກແທ້ເຮົາກະເຮັດໃຫ້ເຂົາເຫັນ ເຮັດໃຫ້ FC ເຫັນແມ່ນບໍ່? ເພິ່ນກໍບໍ່ວ່າຫຍັງນະ ຖ້າເຮົາເຮັດໄດ້ໃດ໋. ບໍ່ສົມ ເຮົາບໍ່ເໝາະສົມ ຕອນນັ້ນເຮົາຕັດສິນໃຈເອົາເອງເນາະ ໂດຍທີ່ຄົນອື່ນຍັງບໍ່ທັນຕັດສິນໃຈເຮົາ ແລ້ວຂຶ້ນ FC ເພິ່ນກະບໍ່ມີດອກ ເພິ່ນຊິບໍ່ຮັກແມ່ນບໍ່? ໂອ້ຍ FC ທຸກສິ່ງທຸກຢ່າງມັນກໍເໝາະສົມໝົດແຫຼະ ໜ້າຕາມັນບໍ່ກ່ຽວ ຄືມັນຢູ່ທີ່ໃຈຫັ້ນແຫຼະ ຖ້າເຮົາຮັກແທ້ ມັນບໍ່ມີຫຍັງດອກ ພີ່ນ້ອງເອີຍເນາະ. ຄືບ່າວຕູນຕະກີ້ແຫຼະ ຕະກີ້ກະບໍ່ຄິດວ່າຊິນ້ອງບອງແມ່ນບໍ່? ກະຢອກ ກະບາງຄົນກະມີແມ່ນບໍ່? ບາງຄົນເຂົາກະບໍ່ເໝາະສົມ ເຮົາໄປຊ່ອຍເດ້ ບໍ່ແມ່ນເຮົາ ໂອ້ ຫຼາຍຄົນ ເຮົາໄປຊ່ອຍ ເຮົາຊິວາງນັ້ນວາງນີ້ ມັນບໍ່ແມ່ນ ບໍ່ກ່ຽວ ຈັກບໍ່? ມັນຢູ່ທີ່ໃຈສອງຄົນນີ້ແຫຼະ ຄືນີ້ຄືກັນ ໜ້າຕາ ເອີ້ນວ່າເໝາະສົມບໍ່? ກໍເໝາະສົມຫັ້ນແຫຼະ ຄົນເຮົາມັນຊິສ່ຳໃດເນາະ. ນ້ອງໜູເພິ່ນກະ ແຕ່ເຮົາຕ້ອງດູແລເຂົາແຫຼະເວີຍ ຄັນເຮົາຕ້ອງຮັບໄດ້ໝົດໄດ໋. ລູກເຕົ້າເຕົ້າເພິ່ນກໍ ແມ່ນບໍ່? ເຈັບ ນີ້ເຮົາຢາກໄດ້ແບບນັ້ນ ສຳວ່າໄປແທນນະ ເພາະວ່າເພິ່ນມີລູກ ເຮົາຕ້ອງຍອມຮັບຈຸດນັ້ນໃຫ້ໄດ້. ແມ່ນບໍ່ ບ່າວນົງ? ແມ່ນ ເຮົາຮູ້ແລ້ວວ່າເພິ່ນມີລູກ ເຮົາກໍສ່ຳວ່າເຮົາຮັບໄດ້ນະ ລູກນີ້ເຮົາຈັ່ງ ເຮົາກະວ່າເອົາແມ່ເຮົາຕ້ອງຮັກລູກຫັ້ນນະ. ເພາະວ່ານ້ອງເພິ່ນຄືນ້ອງນູກະ ຖ້າວ່າຈະລົມກັນແທ້ກະເພິ່ນຕ້ອງເວົ້າແນວນັ້ນ ແມ່ນບໍ່? ຖ້າຮັບໄດ້ລູກກະເອົາ ຮັບບໍ່ໄດ້ກະບໍ່ວ່າແຕ່ຜູ້ບ່າວໃດນະ. ຄືນ້ອງເພິ່ນວ່າທີ່ເຄີຍລົມກັນຫັ້ນແຫຼະ ເຄີຍປຶກສາທາງບ່າວນົງ ຖ້າວ່າສົມມຸດຮອດ 3 ປີ 4 ປີ 5 ປີພຸ້ນແຫຼະ ລາວວ່າ ເຮົາບໍ່ໄດ້ວ່າດອກວ່າກຳນົດນະ 3 ປີແມ່ນບໍ່? ຊິເອົາຜົວນະ ແຕ່ວ່າເຮົາກໍບໍ່ຮູ້ ນ້ອງເພິ່ນວ່າ ບາງທີ 5 ປີ 6 ປີກໍມີ ນ້ອງເພິ່ນວ່າ ບໍ່ໄດ້ເວົ້າເດ້ ວ່າປີ ເອີ້ນວ່າ 3 ປີແລ້ວເອົາໄດ້ນະ ບໍ່ໄດ້ເວົ້າ ເຈົ້າບໍ່? ເພາະວ່າທາງເພິ່ນໃຫ້ກຽດທາງຝ່າຍຜູ້ ຝ່າຍຊາຍ ຝ່າຍຊາຍເພິ່ນ ເຈົ້າບໍ່? ຜົວເພິ່ນ ໃຫ້ກຽດທາງນັ້ນ ຜົວເສຍແລ້ວເອົາປັບຫັ້ນນະ. ເພາະວ່າ 3 ປີນີ້ກະ ວິດ 3 ປີນີ້ວິດ ແຕ່ວ່ານ້ອງເພິ່ນວ່າຊິເອົາເລີຍກະ ຖ້າມີຄົນມັກກະບໍ່ຢາກກ້າປານໃດຫັ້ນນະ ເພາະຢ້ານເຂົາເວົ້າເຂົາວ່າ ຢ້ານເຂົາເວົ້າຂວັນ ວ່າເຮົາເປັນແນວນັ້ນແນວນີ້ນະ ເພິ່ນວ່າ ກໍເລີຍວ່າປະມານ 4-5 ປີ ຫຼື 6-7 ປີ ບໍ່ຮູ້ແນວນັ້ນ ນ້ອງເພິ່ນວ່າ 6-7 ປີ ຄວາມພໍ ດົນ ດົນໄດ້ 3 ປີ. ສຳລັບນ້ອງເພິ່ນນີ້ບໍ່ດົນໃດ ເຂົ້າໃຈບໍ່? ຄືເຮົານີ້ ຄືເຈົ້າເປັນຜູ້ຂ້າຖ້ານີ້ມັນດົນເດ້ ແມ່ນບໍ່? 3 ປີ ເອົ້າ ສົມມຸດມັກຫັ້ນນະ ມັນດົນເດ້ 3 ປີເນາະ ມັນເບິ່ງຄືດົນຫັ້ນນະ. ແມ່ນ ບໍ່ວ່າຫຍັງແຫຼະ ຄືເຮົານີ້ 3 ມື້ຍັງວ່າດົນຫັ້ນນະ ເນາະ. ແມ່ນ ແນວເຮົາມັກ ເອົາ ສົມມຸດເຮົາມັກ ຄືອ້າຍນະ ເມືອສະຫວັນນີ້ ທິດໜຶ່ງນີ້ກໍຖືວ່າ ໂອ້ ໃຈຊິຂາດແລ້ວ ເນາະ ເອົາ ແມ່ນດົນ ເຈົ້ານະ ບໍ່ລະ ອ້າຍກໍດົນນະເວີຍ ເຮົາກໍເປັນຫ່ວງລູກຫ່ວງເມຍກັນເດ້ ຄືເຈົ້າເປັນໂສດ ເຈົ້າຊິຫ່ວງຫຍັງເນາະ. ອ້າຍຄືວ່າດົນແລ້ວ ໂອ້ຍ ແຕ່ວ່າເຮົາເກງໃຈຊື່ ຢູ່ເຮັດບຸນນະ ເຮັດບຸນນີ້ສຳຄັນ ມີແຕ່ແນວນັ້ນແຫຼ້ວເດີ. ໂດຍ ແຕ່ວ່າມີຫຍັງກະຄ່ອຍເປັນຄ່ອຍໄປ. ອ້າວ ຄ່ອຍເປັນຄ່ອຍໄປ ທຸກສິ່ງທຸກຢ່າງ. ຄືໄດ້ບໍ່ຕູນ ອ້າຍແນະນຳ ບໍ່ມີຜິດນະ. ມັນດີໃຜ ດີຕົວເອງເດ້ເວີຍ ບັດນີ້ແມ່ນບໍ່ຕົວ? ຄືພວກອ້າຍບໍ່ໄດ້ຫຍັງດອກ ໄດ້ຢູ່ເງິນຫັ້ນແຫຼະ ເປັນເນາະ ໄດ້ເງິນຍອດວິວຫັ້ນແຫຼະ ໄດ້ ຍອມຮັບຕົວນັ້ນ ແຕ່ວ່າໄປຊ່ອຍຄົນຫັ້ນແຫຼະ ໄດ້ ນ້ອງເພິ່ນກໍໄດ້ບຸນນີ້ແຫຼະບັດນີ້ ເອົາເງິນນັ້ນແມ່ນບໍ່ ໄປຊ່ອຍຄົນອີກ ນ້ອງທັງສອງ ແຕ່ເພິ່ນກໍມີສົມຫວັງອີກບັດນີ້ ສົມຫວັງກໍເປັນຄົນດີຫັ້ນນະ. ໄດ້ເປັນຄົນດີຫາໃສ ກໍເປີດບໍ່ໄດ້ດອກ ແບັດໝົດ ຊິເປີດຮອດໄດ້ ແຕ່ອ້າຍຍັງໝົດເລີຍ ຊ່ອງນ້ອງນີ້ເປີດບໍ່ໄດ້ ບໍ່ ເປັນນຳລະບົບ ເຮົາບໍ່ເປັນຫຍັງ ບໍ່ໄດ້ໄປອັບໂຫຼດຊອບແວໃໝ່. ແມ່ນແລ້ວເວີຍ ບໍ່ໂກກະວ່າຍັງຢູ່ພີ່ນ້ອງເນາະ ບໍ່ໂກ ແຕ່ວ່າກໍຍັງບໍ່ຮູ້ ຍັງສາມ ຍັງສອງຄົນນັ້ນແຫຼະ ແຕ່ວ່າທີມງານແທ້ໆເດ້ ແມ່ນບໍ່? ທີມງານແທ້ໆຍັງແຕ່ສອງຄົນ ຍັງແຕ່ສອງຄົນ ບໍ່ທັນເອົາ ທີມງານທີ່ເຮົາກໍ່ຂຶ້ນມານະ ນີ້ເນາະ ເລີ່ມຕົ້ນຫັ້ນນະ ເລີ່ມຕົ້ນແລກໆກໍສີ່ຄົນນີ້ແຫຼະ ຊິມີຫຍັງພີ່ນ້ອງເອີຍ ແຕ່ກີ້ ຕະຍ່ອຍຕະຍ່ອຍໄປນຳກັນ ມີຜິດມີຖືກ ມີເວົ້າມີວ່າຫຍັງແຫຼະ ທຳມະປິ ທິວທັດ ຊານຊິມາຮອດມື້ນີ້ ມັນຫຼາຍສິ່ງຫຼາຍຢ່າງ ແປປວນໄປ ແຕ່ສິ່ງສຳຄັນກໍຄືໃຈມຸ່ງໝັ້ນນັ້ນແຫຼະ ເຮັດຄວາມດີ ໄປທາງດຽວຫັ້ນນະ ແຕ່ກໍໄປນຳກັນເນາະ ມັນກໍຕ້ອງມີແຫຼະ ລີ້ນກັບພັນ ລີ້ນກັບຜົວເມຍກໍຄືກັນແມ່ນບໍ່? ມິດສະຫາຍກໍຄືກັນ ນ້ອງນຸ່ງກໍຄືກັນໝົດ ແຕ່ວ່າມັນກໍບໍ່ໃຫ້ເຖິງຈົນຂະໜາດບໍ່ເຫັນໜ້າກັນກໍບໍ່ໄດ້ ແຕ່ວ່າຢູ່ໃນກອບໝົດ ໄປໃສມາໃສກະ ບ່າວຕູນກະໄດ້ສ້າງຄອບຄົວ ຕ້ອງດູແລລູກກ່ອນ ດູແລເມຍກ່ອນແດ່ຕອນນີ້ ວຽກທາງສັງຄົມນີ້ກະຊ່ອຍໄດ້ບໍ່ ກະມື້ໄປມື້ບໍ່ກະໄດ້ ບໍ່ເປັນຫຍັງ ເພາະວ່າຕອນນີ້ຕ້ອງດູແລກ່ອນໄດ້ເວີຍ ມັນຢູ່ໄກກັນຫັ້ນນະ ຄືໄປນີ້ແຫຼະ ຄືເຈົ້າເຫັນນະແມ່ນບໍ່? ຕ້ອງເດິກແບບນີ້ເຫັນບໍ່? ຕ້ອງເດິກ ນ້ອງເຊັດຂອບແລ້ວ ມັນເດິກນະ ຮອດເຮືອນເດິກໆເດີ ຮອດເຮືອນເດີ ແຕ່ວ່າບໍ່ເປັນຫຍັງດອກ ເພາະອາດຊິແວະສົ່ງເລີຍ ແລ້ວກະອອກມາ ພີ່ນ້ອງເອີຍເນາະ ແວະບໍ່ຕູນກ່ອນ ແລ້ວກະອອກເມືອ ບໍ່ເຈັບນອນພຸ້ນແມ່ນບໍ່ເຈັບ? ນອນໃສບໍ່ເຈັບ? ບ້ານ ນອນບ້ານບໍ່? ຄັນນອນບ້ານກະໄປເຮືອນບ່າວນົງເລີຍກະໄດ້ ແມ່ນບໍ່? ແມ່ນ ໂອເຄ ໄປເອົາລົດ ຢູ່ຫັ້ນນະ ຄືວ່າຊິນອນ ຄືວ່າຍັງນອນຢູ່ພຸ້ນຄືເກົ່າເນາະ ບໍ່ແລ້ວ ມັນລຶ້ງແລ້ວເດ້ ເຮົາກໍລຶ້ງແລ້ວເດ້ ບໍ່ມີເງິນນະຕິ ບັດນີ້ ບໍ່ເຄີຍເຫັນບໍ່ເຈັບຢູ່ພຸ້ນລຶ້ງແລ້ວ ຈົນລຶ້ງ ມັນລຶ້ງຢູ່ ແຕ່ມັນບໍ່ມີເງິນແລ້ວດຽວນີ້ເນາະ ຕອນນັ້ນກໍພໍໄດ້ແບ່ງປັນຫັ້ນນະ ກັບນ້ອງເມກເພິ່ນແດ່ນະ ມັນກໍຄະແນນຢູ່ ພໍເປັນໝູ່ນ້ອງເມກແດ່ບັດນີ້ ນ້ອງເມກໄປແລ້ວກະ ນ້ອງເມກເມືອກັບ ເກີດວ່າເຮັດວຽກຢູ່ພຸ້ນແລ້ວກະ ບໍ່ເຈັບກະກັບມານອນບ້ານ ພີ່ນ້ອງເນາະ ບໍ່ແມ່ນວ່າເພິ່ນບໍ່ດີໃດ ບໍ່ເມືອບ້ານເຮືອນເມືອຊ່ອງ ບໍ່ແມ່ນ ເພິ່ນດີສຸດແຫຼະ ຢູ່ນຳໝູ່ນຳຄູ່ເດ້ ຈົນຮອດພັງພັນ ເພິ່ນວ່າ 4 ເດືອນ 3 ເດືອນປາຍ 4 ເດືອນປາຍ 3 ເດືອນປາຍ ຢູ່ເນາະເຈັບ ໂດຍ ຢູ່ກັບນ້ອງເມກ ກະມີແຕ່ເດືອນ ແຕ່ຖ້າອັນນີ້ຖາມວ່າຄິດຮອດບໍ່ ເມກຄິດຮອດຢູ່ເດ້ ແຕ່ວ່າກໍບໍ່ປານໃດ ແຕ່ຖ້າຄືຕອນນັ້ນນີ້ບໍ່ຮູ້ວ່າລາວຊິມານີ້ຫຼືບໍ່ ໂຄດຄິດຮອດເລີຍ ເຮົາຮູ້ເດ້ນີ້ ຮູ້ຈັ່ງໃດ ເດືອນໜ້າກໍມາແລ້ວ ກໍຮູ້ເດ້ ຄືເຮົາກໍ ຄິດວ່າເປັນຊິເຈີກັນ ແຕ່ຖ້າແບບວ່າເຮົາແຍກທາງເລີຍນະ ແຍກທາງແບບບໍ່ຮູ້ວ່າຊິມາມື້ໃດອີກ ຕອນນັ້ນຮ້ອງໄຫ້ນີ້ ແຕ່ອ້າຍຍັງໄຫ້ເດ້ ບໍ່ຫຼາຍເດ້ ອ້າຍຍັງຊຶມ ຂ້ອຍບໍ່ກ້າຂໍເປັນຫຍັງເດ້ ບໍ່ແມ່ນ ຂ້ອຍຢ້ານແບບນ້ຳຕາໄຫຼນະ ນ້ຳຕາຊຶມແຫຼະ ແບບເຮົາໄປນຳກັນນີ້ ແຕ່ນ້ອງເພິ່ນກໍສູ້ຊົນນັ້ນແຫຼະ ພີ່ນ້ອງເອີຍ ໂອ້ ປີໃໝ່ ພີ່ນ້ອງເອີຍ ມາ ປະທານເຈັບ ກະສອບເຮົາມີບໍ່? ກະສອບ ກະຖົງມີແຕ່ ຖົງໃຫຍ່ເດ້ ໃຫ້ມັນແບ່ງນະ ໜູ ນ້ອງໜູເພິ່ນໃຫ້ ພີ່ນ້ອງເອີຍເນາະ ໃຫ້ກໍໃຫ້ເອົາເມືອກິນ ກິນເຂົ້າ ກິນຕຳສົມຫຸງ ອອກມາ ບໍ່ໄດ້ກິນເຂົ້າເດ້ ບໍ່ແມ່ນເຂົາມີເຂົ້າເດ້. ຍັດຊິໂລດນະ ໂຕມັນຫຼາຍເດ້. ເອົາໝົດແລ້ວບໍ່ຢູ່ຫຼັງ? ໄປເອົາໄປ ແຕ່ຍອດໄດ້ຫຍັງ ເອົາມາໝົດໂລດ ເມືອໃຫ້ເຈົ້າເມຍເຈົ້າ ລູກເຕົ້າເຫຼົ່າກໍເວີຍ ມີລູກມີເມຍກໍເມືອແລ້ວບັດນີ້ ເມືອໃຫ້. ເອົາ ໄດ້ແລ້ວນີ້ ຫຼາຍແທ້ເວີຍ ຈັ່ງໃດ ບໍ່ເຈັບອີກໄດ໋. ເດີ ຈັກຫົວ ສອງ ສີ່ ຫ້າ ຍອດນີ້ໃຫ້ເອື້ອຍຈັດການເລີຍ ມື້ອື່ນຊິມາກິນນຳ. ກໍແລ້ວແຕ່ ມື້ອື່ນຊິມາກິນນຳ ມີຊຸບເນາະມື້ເນາະ ໂດຍ ຊຸບ ໃຫ້ເອື້ອຍເຮັດຊຸບ ມື້ອື່ນຊິມາກິນນຳ ໂອເຄ ເອົາໄວ້ເລີຍຕອນນັ້ນ ມະເຂືອເດ້ ເອົາມະເຂືອມາ ມະເຂືອນີ້ແບ່ງໄດ້ຢູ່ສາມຖົງ ເຈົ້າຄືໃສ່ຖົງໃຫຍ່ ໂອ້ ຖົງໃຫຍ່ໂລດ ເອົາໃຫ້ເມືອ ໃສ່ເດີ ເບິດແລ້ວບໍ່ຊັ້ນ ນີ້ແຫຼະ ເອົາສ່ຳນີ້ແລ້ວ ເຈົ້າຫຼາຍບໍ່ເຈົ້າ? ເອົາເຈົ້າ ເອົາຫຼາຍໆໂລດນະ ໃຫ້ ເອົາຫຼາຍ ເອົາຫຼາຍເດ້ ມາ ຈັບ ຈັບ ເຈົ້າກໍຢູ່ນີ້ເຕ້ ຈັບກ້ອງໃຫ້ ຢ້ານເອື້ອຍແລ້ວຈັບ ຈັບໂລດ ໃສ່ກະສອບເອົາມາ ສອບຫຍັງອີກວະ ໃສ່ກະສອບບໍ່ນີ້ນະ ມັນສ່ຳໃດວະເຕັມ ນີ້ ເປື້ອນເບິດເຮືອນເຈົ້າອັນ ທຳມະດາ ບໍ່ເຫຼືອໃຫ້ອ້າຍເລີຍ ນະ ນີ້ອ້າຍກໍພໍແລ້ວ ສາມຫົວ ພວກເຈົ້າສີ່ຫ້າຫົວນະເຈົ້າ ພໍແລ້ວ ສະເໝີກັນແຫຼະ ນ້ອງໜູເພິ່ນ ນ້ອງໜູກໍດີເນາະ ດີແລ້ວ ພໍແລ້ວອ້າຍນີ້ ໜ້ອຍດຽວຊື່ ພໍແລ້ວ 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 ເອົາມະເຂືອຢູ່ຫັ້ນບໍ່ ຍັງບໍ່ ເນີຍ ເອົາ ໄປ ເຈັບ ຫຼາຍແທ້ ໜູກັບເອື້ອຍ ບໍ່ປະເດີ ເອົາເມືອເດີ ເຈົ້າເດີ. ກໍຊິເມືອແຫຼະເວົ້າ. ໄດ້ຢ່າມາປະຊັ້ນເດີ ເນົ່າກິນ. ຢ່າເວົ້າຈັ່ງຊັ້ນແຫຼະ. ເມືອນອນເຮືອນເນາະ. ນອນເຮືອນແລ້ວດຽວນີ້. ນອນບ້ານພັກກໍໄດ້ບັດນີ້. ບໍ່ມີໃຜເດ້. ບໍ່ມີໃຜ ແຕ່ກ່ອນມີນ້ອງເມກເດ້. ນ້ອງເມກເດ້ ເຈົ້າເອົາໄປແລ້ວ ເຮົາສາມຫົວກໍພັນໄດ້ແຫຼະ ເອົາຕອນນັ້ນກໍປະເນົ່າຊື່. ໝູ່ໃຈດີເດ້. ບໍ່. ຫຶ? ກໍໃຈດີແຫຼະ ເຮັດຈັ່ງໃດໝູ່ ກໍດີຕິ ໝູ່ຕ້ອນຮັບເຈົ້າ. ແລ້ວມັກຢອກເຮົາຫັ້ນເນາະ. ຫຶ? ມັກຢອກເຮົາ. ມັກຢອກເຈົ້າ. ເຈົ້າກໍຢອກໝູ່ບໍ່? ຢອກຊື່ໆຕິ. ຢອກກັນນັ້ນແຫຼະ. ຢອກຊື່ເດີພີ່ນ້ອງເດີເນາະ. ໃນຄລິບເບົາເຈັບເບົາຕູນຫັ້ນ ບໍ່ແມ່ນ ເບົາເຈັບເພິ່ນຢອກຊື່ໆ ໃຫ້ມີສີສັນເດີພີ່ນ້ອງ. ຈັ່ງໃດວ່າ ເບົາເຈັບບໍ່ມັກໄປຢອກຫັ້ນນະ ແມ່ນບໍ່? ໃຫ້ມີສີສັນຊື່ໆ ເບົານົງກໍຢອກເປັນ ບໍ່ມີໃຜມັກເບົາເຈັບດອກ. ເບົາເຈັບບໍ່ມັກ. ເລື່ອງມັກ ມັກຮັກບໍ່ຈັກເວີຍຕອນນັ້ນ. ໃສ່ກະສອບ. ມີແຕ່ຢອກ ມີສີສັນຊື່ ເອົາເມືອໂລດ ເຈົ້າເອົາເມືອ ເອົາ. ບໍ່ນະ ບໍ່ມີ ບໍ່ ອ້າຍນ້ອງ ເປື້ອນ ລົດເປື້ອນ. ເປື້ອນກໍປະຕິສອບ ຫຼືວ່າຊິເອົາເມືອ ເອົາເມືອຮອດກະສອບອີກບໍ່? ບໍ່ ບໍ່. ຄິດຮອດແຮງ ເອົາ. ສອບນ້ອງໜູຫັ້ນນະ. ນັ້ນແຫຼະ ເອົາເມືອຍັດ. ບໍ່ແລ້ວ. ຕ່າງໜ້າ ດຽວນັ້ນໃຫ້ອ້າຍບອກວ່າ ເຄຍໃຫ້ແດ່ ເພິ່ນວ່າ ຢ້ານ ຍັງຊິວ່າຢາກໄດ້ກະສອບອີກ. ອັນນັ້ນຕັດປົກກັນເດີ. ໂອເຄ ໃຫ້ໂຕນ ໄປ. ນີ້ເດ້ ເບົາບໍ່ໂຕນ? ດູເລີຍ ເບົາບໍ່ໂຕນີ້? ເອົາໄວ້ໃຫ້ເອື້ອຍເຮັດເລີຍ. ມື້ອື່ນສຸບເນາະ. ໂດຍ. ໂອເຄ. ຊິມາກິນອັນນີ້ກໍຫຼາຍແລ້ວນີ້. ຄັນບໍ່ໄດ້ມາກໍພວກອ້າຍພວກເອື້ອຍກິນເລີຍ. ມີຫຍັງບໍ່ມາບັດນີ້? ສົມມຸດວ່າບໍ່ໄດ້ມາ. ກໍໄປນຳກັນຫັ້ນແຫຼະ. ໄປໃສ ໄປໃສກໍໄປນຳກັນເວີຍ. ໄປພີ່ນ້ອງເອີຍເນາະ. ຄລິບນີ້ມາລົງກະຊິຈົບຄລິບເຫັນກ່ອນ ມີແຕ່ຮອດເຮືອນຮອດຊານແລ້ວພີ່ນ້ອງ ຂອງຝາກຂອງຕ້ອນຈາກນ້ອງໜູເພິ່ນມອບໃຫ້ທາງທີມງານ ເພາະວ່າທາງບ່າວນົງກໍໄປນັ້ນແຫຼະ ໄປມອບເງິນໃຫ້ທາງແມ່ໃຫຍ່ແດງເນາະ ແລ້ວກໍເວົ້ານຳເພິ່ນຫັ້ນແຫຼະ ແຕ່ວ່າເພິ່ນກໍຍັງຢາກຢູ່ເພິ່ນວ່າ ກໍແລ້ວແຕ່ເພິ່ນເນາະ ເພິ່ນຢູ່ ເພິ່ນວ່າ ອີ່ຕົນເບົາຕຽງ ເພິ່ນວ່າ ເບົາຕຽງບໍ່ໃຫ້ສ່ຳເກົ່າກະຢ່າ ເພິ່ນຢາກຢູ່ ເພິ່ນວ່າ ໄດ້ເວົ້ານຳເພິ່ນນັ້ນແຫຼະ ເພິ່ນວ່າ ອີ່ຕົນ ເວົ້າໃໝ່ບໍ່? ເວົ້າລອງໃໝ່ບໍ່? ໄດ້ ເວົ້າລອງໃໝ່ຫັ້ນແຫຼະ ອີ່ຕົນ ເພິ່ນວ່າຢາກຢູ່ ເພິ່ນໃຫ້ບໍ່ສ່ຳເກົ່າກະຢ່າ ເພິ່ນວ່າ ຢາກຢູ່ຢາກຊ່ອຍ ຈົນພຸ້ນແຫຼະ ຫຼົກບັກຕະຫຼອກທີ່ດິນ ເກັບອີ່ຫຍັງ ເອີ້ນວ່ານັ້ນຮຽບຮ້ອຍ ເພິ່ນກະກັບນະ ມາເຂົ້າມາເຂືອ ເພິ່ນວ່າບໍ່ໄດ້ຄ້ຳໄດ້ຂາຍມາເຂືອຫັ້ນ ກໍມີແຕ່ແບ່ງ ເກັບໄປຍາມໃດກໍແບ່ງ ແບ່ງ ບໍ່ໄດ້ຂາຍຈັກເທື່ອ ມີແຕ່ເພິ່ນຫຼົກທີ່ດິນຂາຍແລ້ວເພິ່ນກໍກັບນີ້ເນາະ ມີແຕ່ເທົ່ານັ້ນ ເພາະວ່າຕຽງເພິ່ນບໍ່ໄດ້ຈ້າງນະ ແຕ່ເພິ່ນຈ້າງກໍບໍ່ຫຼາຍນະ ມັນບໍ່ຄືເກົ່າແຫຼະ ແຕ່ລາວກໍຢາກຢູ່ ເປັນຈັ່ງໃດເນາະ ເປັນຫຍັງລູກ ເອົ້າ ເປັນຈັ່ງໃດເນາະ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເນາະ ຢູ່ດີມີແຮງເບິດສູ່ຄົນ ໄປ ບາຍບາຍ ບາຍບາຍ.